ຖາມເຂົ້າມາວ່າ ຖ້າສົມມຸດຢາກໄດ້ໃບເກັບເງິນອາກອນກາເພີ່ມນີ້ ເຮົາຊິເຮັດແນວໃດເນາະ ແລ່ນເອກະສານຫຍັງແນວໃດຈຶ່ງຊິຖືກຕ້ອງ. ຊັ້ນເຮົາມາເບິ່ງຄຸນລັກສະນະຂອງການເຂົ້າ ຫຼືວ່າເຂົ້າໃຊ້ເນາະ ນຳໃຊ້ໃບເກັບເງິນອາກອນນີ້ມີຄືແນວໃດເນາະ. ອັນທີໜຶ່ງນີ້ ເວລາເຮົາສ້າງຕັ້ງວິສາຫະກິດມາເນາະ ໄດ້ທີ່ວິສາຫະກິດແລ້ວ ກໍຈະມີການພົວພັນກັບທາງພາກສ່ວນຂະແໜງອາກອນ. ໃນນັ້ນເນາະ ໃນການນຳໃຊ້ໃບເກັບເງິນອາກອນຫັ້ນນະ ກ່ອນອື່ນເຮົາຕ້ອງເລືອກວ່າລະບົບໃບເກັບເງິນອາກອນ ຫຼື POS ທີ່ເຮົາຈະໃຊ້ແມ່ນລະບົບໃດນະເນາະ ຕ້ອງເລືອກຕົວນີ້ກ່ອນ. ເຊິ່ງວ່າໃນຕົວເລືອກຂອງລະບົບການນຳໃຊ້ໃບເກັບເງິນນະ ອາຈານຂໍແຍກເປັນສອງສ່ວນເນາະ. ສ່ວນທີໜຶ່ງນີ້ຄືແມ່ນນຳໃຊ້ລະບົບຂອງເຈົ້າໜ້າທີ່ສ່ວຍສາອາກອນໂດຍກົງ ອັນນີ້ແມ່ນທີ່ທາງກົມເນາະ ເພິ່ນພັດທະນາຂຶ້ນມາເພື່ອໃຫ້ຫົວໜ່ວຍທຸລະກິດນຳໃຊ້ໄດ້ເລີຍເນາະ ຕົວນີ້. ອັນທີສອງມາກໍແມ່ນເປັນຕົວເລືອກເນາະ ກໍຄືນຳໃຊ້ລະບົບໂປຣແກມອອກບິນອາກອນຈາກຜູ້ພັດທະນາທີ່ຖືກຮັບຮອງ. ອັນນີ້ທາງເຈົ້າໜ້າທີ່ ຫຼື ກົມສ່ວຍສາອາກອນ ເພິ່ນກໍຈະມີອັນຮັບຮອງຢູ່ປັດຈຸບັນແມ່ນຢູ່ 10 ກວ່າຫົວໜ່ວຍເນາະ 10 ກວ່າຫົວໜ່ວຍໃນການໃຫ້ບໍລິການເລື່ອງລະບົບບິນອາກອນທົ່ວປະເທດເນາະ. ໃນນັ້ນກໍຈະມີຫຼາກຫຼາຍເນາະ. ຊັ້ນມາເບິ່ງວ່າຕົວຢ່າງວ່າຖ້າເຮົາເລືອກເນາະ ໃຊ້ລະບົບໃດໜຶ່ງແລ້ວ ເຮົາຈະທຳການດຳເນີນເລື່ອງມີເອກະສານຫຍັງແດ່. ຊັ້ນມາເບິ່ງເນາະ ກໍລະນີທີ່ວ່າເຮົາເລືອກເປັນຂອງຜູ້ພັດທະນາທີ່ຖືກຮັບຮອງເນາະ ຮັບຮອງ. ອັນທີໜຶ່ງເນາະ ຕົວຢ່າງວ່າເຮົາໃຊ້ໂປຣແກມຂອງປະກາຍທິບເນາະ ປະກາຍທິບຂອງທາງບັນຊີກາມີເຮົານີ້ນະ. ກ່ອນອື່ນໝົດເນາະ ເຮົາຈະຕ້ອງໄດ້ເຮັດຫຍັງ? ມີບົດບັນທຶກເນາະ ສັນຍາບໍລິການ ແລ້ວກໍທຳການຕິດຕັ້ງໃບເກັບເງິນ ແລ້ວກໍໃບເກັບເງິນຕົວຢ່າງ ແລະ ເອກະສານອື່ນໃຫ້ຄົບເຊັດເນາະ ເພື່ອວ່າຫຍັງ? ໃຫ້ເຮົາໄປພົວພັນໃນການຂໍໃບອະນຸຍາດ. ສະນັ້ນຫຼັງຈາກນັ້ນແລ້ວນີ້ ເຮົາກໍສາມາດໄປຂໍໃບອະນຸຍາດເນາະ ອະນຸຍາດນຳໃຊ້ເຄື່ອງການຂາຍສິນຄ້າບໍລິການ ຈະເປັນລັກສະນະນີ້. ຫຼັງຈາກໄດ້ໃບຕົວນີ້ມາແລ້ວເນາະ ມັນກໍຈະມີເລກທີ່ກຳກັບ ເຊິ່ງວ່າເລກທີ່ຕົວນີ້ນະ ຈະຖືກນຳມາໃຊ້ເຂົ້າໃນໃບເນາະ ເກັບເງິນເນາະ ເຊິ່ງວ່າເປັນເອົາໃສ່ຢູ່ໃນສ່ວນຂອງເລກທີ່ໃບອະນຸຍາດເນາະ ຈຸດນີ້. ສະນັ້ນແລ້ວ ຖ້າເວລາເຮົາກວດກາເນາະ ເວລາເຮົາຊື້ໂປຣແກມບັນຊີມາຫັ້ນນະ ຫຼືໂປຣແກມບິນເກັບເງິນອາກອນ ໂດຍສະເພາະໃບເກັບເງິນອາກອນນີ້ເນາະ ຕ້ອງໄດ້ເອົາໃຈໃສ່ວ່າ ໜຶ່ງເນາະ ເວລາໄດ້ໃບອະນຸຍາດນຳໃຊ້ເຄື່ອງຂາຍສິນຄ້າບໍລິການແລ້ວນະ ເລກທີ ແລະ ວັນທີຂອງໃບອະນຸຍາດດັ່ງກ່າວນີ້ ຕ້ອງຖືກນຳມາໄວ້ເນາະ ໃນສ່ວນຂອງອັນເອກະສານວ່າໃບເກັບເງິນອາກອນນີ້ ປີນີ້ນີ້ຖືກເລກທີຫຍັງເນາະ ແລະ ວັນທີເທົ່າໃດທີ່ໄດ້ອອກ. ເຊິ່ງວ່າຕາມລະບຽບການແລ້ວນີ້ ເພິ່ນຕ້ອງໄດ້ໄປຕໍ່ໃບອະນຸຍາດນຳໃຊ້ເຄື່ອງບັນທຶກການຂາຍສິນຄ້າບໍລິການແມ່ນປີຕໍ່ປີເດີ ອີງຕາມປີປະຕິທິນເນາະ. ເວລາໝົດປີແລ້ວ ບໍ່ຕ້ອງຖ້າບົດສະຫຼຸບບັນຊີແລ້ວໃດ໋ ໝາຍຄວາມວ່າໃຫ້ໄປຍື່ນເລີຍພາຍໃນເດືອນ 1 ຮອດເດືອນ 3 ເນາະ ໃຫ້ມັນໄດ້ເລກທີຕົວໃໝ່ ແລ້ວກໍມາເອົາເຂົ້າສູ່ລະບົບໃບບິນອາກອນຕົວໃໝ່ ເວລາເຮົາຕໍ່ໃບອະນຸຍາດ. ອັນນີ້ແມ່ນສິ່ງທີ່ເຮົາຕ້ອງໄດ້ເຮັດເນາະ ບໍ່ຊັ້ນຖ້າເຮົາບໍ່ໄປຕໍ່ອະນຸຍາດນີ້ ມີຄວາມສ່ຽງເດ້ເນາະ ເພາະວ່າມັນເປັນໃບທີ່ບໍ່ຖືກຮັບຮອງເດ້. ເວລາອອກບິນອາກອນໄປແລ້ວນີ້ ແມ່ນຢູ່ວ່າມັນແລ່ນເຂົ້າລະບົບ ຕ່າງແຕ່ວ່າອັນເລກທີອະນຸຍາດມັນຊິບໍ່ຖືກຕ້ອງເນາະ ຕາມລະບຽບການ. ສະນັ້ນກໍມີແຕ່ວ່າຖ້າຜູ້ໃດສົນໃຈ ຫຼື ຢາກໃຊ້ໄດ້ໂປຣແກມໃບບິນອາກອນເນາະ ທີ່ຖືກຕ້ອງ ກໍສາມາດປຶກສາເນາະ ກັບທາງທີມງານບັນຊີກາມີ ຫຼື ປະກາຍທິບໄດ້ ເພື່ອວ່າໃຫ້ຄຳຄິດຄຳເຫັນໃນການຕິດຕັ້ງ ແລະ ກະການອອກໃບເກັບເງິນເນາະ ຕ່າງໆ ໃຫ້ຖືກຕ້ອງ.